ສະບາຍດີເນາະ ມື້ນີ້ພົບກັບຂ້າພະເຈົ້າ ແຄດ PSV ເນາະ ກັບລາຍການແຄດພາທ່ຽວມື້ນີ້ເນາະ. ມື້ນີ້ກະມາຢູ່ກັບທຳມະຊາດຢູ່ທີ່ເມືອງເຟືອງ ແຂວງວຽງຈັນເນາະ. ມື້ນີ້ມາກັບຄອບຄົວມື້ນີ້ນະ. ນ້ອງຟ້າ ມານີ້ນ້ອງຟ້າ ເຂົ້າກ້ອງແຄດໄວ້ ແຄມນ້ຳ ນ້ຳຫຍັງ ນ້ຳລີກເນາະ ແຄມນ້ຳລີກມື້ນີ້ເນາະ ແຄມນ້ຳລີກ. ບັນຍາກາດເດີນທາງຈາກນະຄອນຫຼວງມາກະປະມານ 4 ຊົ່ວໂມງ 3 ຊົ່ວໂມງເນາະ ມາຮອດນີ້ເນາະ. ປົກກະຕິຄັນທາງດີມັນກະຊິປະມານ 2 ຊົ່ວໂມງກະຮອດລະ 2-3 ຊົ່ວໂມງ. ອັນນີ້ທາງມັນຊິຫຼາຍຫຼາຍ. ບັນຍາກາດເນາະ ໃຫ້ເບິ່ງບັນຍາກາດ. ຜາຕຶງເນາະອັນນີ້. ຈັ່ງໃດ ຈັ່ງໃດ ຮອດໃສແລ້ວນີ້ນະ? ຮອດຖ້ຳຕຶງເດີ ຖ້ຳຕຶງແລ້ວເນາະ. ຖ້ຳຕຶງ ເມືອງເຟືອງ ແຂວງວຽງຈັນ. ຮັລໂຫຼ ໄຫນ ຂໍສຽງໂຊເຟີລົດດີດູ. ມື້ນີ້ບັນຍາກາດມື້ນີ້ຖືວ່າລອຍຫຼາຍ ສຸດຍອດ. ງານນີ້ເປັນງານ ງານຊ້າງ ງານຊ້າງ ແຂກມີແຕ່ VIP ມື້ນີ້. ມື້ນີ້ຖືວ່າພາກພູມໃຈຫຼາຍ ນັກທ່ອງທ່ຽວມາແຕ່ແຄນາດາກໍມີມື້ນີ້ ມາແຕ່ອົດສະຕຣາເລຍກໍມີມື້ນີ້. ເຮົາມີແຕ່ໜ້າຄົນລາວໆ. ໄອ້ເຈ້ ເອົາບັກຫີນໄປເສີມຄວາມງາມ ປຸກໜ້າແຂ້ງ ຂີ້ໄຂ່ ປຸກໜ້າເຈົ້າກ່ອນ ປຸກໜ້າກ່ອນ ເພິ່ນອາດຈະໃສ່. ຍົກ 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 ຈວດ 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 ປຸກເນາະ ປຸກໜ້ອຍດຽວ ຂີ້ໄຂ່ອອກມານີ້. ນີ້ກໍນ້ອງຊາຍເນາະ ກິນເບຍເດີ ນ້ອງຊາຍອັນນີ້ນະ. ຈິບເບຍຈັກປອງສອງປອງກ່ອນ ອາກາດໂຄດດີເລີຍ ຈັກປອງສອງປອງຈຶ່ງລົງເນາະ ຈຶ່ງຊິລົງນ້ຳ. ໂອ້ ເອົາປູສາດແລ້ວທາງນັ້ນ ປູສາດແລ້ວ ປູສາດແລ້ວທາງນັ້ນ. ຂີ້ໄຂ່ອອກມາເບິດເລີຍ. ເອົາ ນັ່ງ ນັ່ງ ບາດນີ້ ອັນນັ້ນໄວ້ຢູ່. ເວີຍ ອາຍເດ້ ເວີຍ ອາຍເດ້. ກິນຫຍັງອັນນີ້? ກິນແຈ່ວໂອດ ເລີ ເທົ່າເລົາເລີອັນນີ້. ກິນແຈ່ວໂອດ ກິນລາບຊີ້ນໝູ. ອັນນີ້ດອກ ໃສ່ເມນູ ມີ ມີຊີ້ນແດດດຽວນີ້ ຊີ້ນແດດດຽວ ແດດດຽວ ກິນແລ້ວ ເຂົາໄດ້ບໍ່ກິນແລ້ວບໍ່ແຊບເນີ ກິນແກມລາບ. ຄຸ້ນໆ ໄວ້ຊີ້ນນີ້ ຄືເຫັນຢູ່ໃສວະ? ເຫັນຢູ່ ເມື່ອຄືນນີ້ກໍກິນຊີ້ນອັນນີ້ແມ່ນບໍ່? ບັນຍາກາດ ໂອ້ ແຊບ ແຊບ ແຊບ. ຜັກກາດ ຜັກກາດບໍ່ໃຫຍ່ອັນນີ້ນະ ຜັກກາດໃຫຍ່. ໂອ້ ລາບໝູ ແບ່ງຄົນເດີ ແບ່ງຄົນເດີ. ໂອ້ ຄັກໆ ອັນນີ້ເຂົ້າໜຽວປັ້ນ ແຊບຫຼາຍ ແຊບຫຼາຍ. ເທີຄືໃຄ ທຳໄມອ້ວນຢ່າງນີ້ ເທີຄືໃຄ. ຄັກຫຼາຍ ບັນຍາກາດໂຄດດີເລີຍ. ຫຼາຍໄປເຖິງເນາະ. ໂອ້ຍ ຢູ່ໜາວ ເອົາລະ. ສອງ ເອົາແນ່ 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 ລອຍໜ້າມືດີ ບັນຍາກາດອ້ອມຮອບໄປດ້ວຍພູຜາປ່າໄມ້ເນາະເພິ່ນ. ອັນນີ້ກໍຄືທີມງານ ເອົາຄັກເດີ ເອົາລົງ ຊູມມາແລ້ວນະ ຊູມມາເລີຍ. ບອກເວລາໄດ້ແມ່ ວັນທີໄດ້ແມ່ມື້ນີ້. ເອົາ ໜຶ່ງ ສອງ ສາມ ເອົາ ໜຶ່ງ ສອງ ສາມ. ຊິວໆ ເດີ ຈັກບາດເດີ. ເພິ່ນກິນເບຍເກັ່ງນີ້ວ່າຕິ. ແກ້ມຫອຍເນາະ. ແກ້ມຫອຍ. ມັນສຸກເຫຼືອງ ຄອຍອ້າຍຢູ່ທີ່ເມືອງເຟືອງ ແຄ້ນເຄືອງຫົວໃຈຮ້ອນຮົນ ອ້າຍໜີຈາກບ້ານໄປຢູ່ວຽງຈັນ ຕັ້ງແຕ່ດົນ ຈາກໜ້າແລ້ງເຂົ້າ ຄືເຮົາຈະເລີ່ມຈາກວັດສິນໄຊ ກໍຄືວັດນີ້ກ່ອນເນາະ. ນີ້ກໍຄືຜາເນາະ ຜາທີ່ວ່າຕັ້ງເປັນຈຸດເດັ່ນເນາະ ຈຸດຊົມວິວ ບ່ອນທີ່ວ່າດຶງດູດນັກທ່ອງທ່ຽວແມ່ນບ່ອນນີ້ເລີຍເນາະ. ແລ້ວກໍມີ ດຽວເຮົາພາໄປເບິ່ງ ເຂົ້າໄປໃນເລີຍ ໄປ ພາໄປເບິ່ງ. ອັນນີ້ກໍເປັນທາງເຂົ້າໄປຊົມອີກຈຸດໜຶ່ງເນາະ ຊົມວິວຢູ່ໃນເນາະ. ບໍ່ຮູ້ຄືກັນວ່າຂ້າງໃນມັນມີຫຍັງແດ່ ກໍເຂົ້າໄປເບິ່ງພ້ອມກັນເລີຍ ໄປ. ອ້າຍໃຫ້ສັນຍາແລ້ວມາລືມໄລ່ ເມືອງເຟືອງ ກໍເຟືອງແຫ້ງທົ່ວທົ່ງນາ ແຕ່ໃຈນ້ອງຍິ່ງອ່ອນລ້າ ຄິດເຫັນໜ້າອ້າຍຢູ່ບໍ່ໄຫວ ລົມໜາວພັດໂບກ ໝູ່ວິຫົກຮ້ອງມາຍາມໃດ ຄືຈັ່ງມັນຮ້ອງມາເຕືອນໃຈ ວ່າອ້າຍມີແຟນໃໝ່ໃນເມືອງ ແນມຫາທໍ່ໜໍ່ຄຳຍາມໃດ ຕັ້ງອະທິຖານໃນໃຈ ວອນໃຫ້ອ້າຍກັບເມືອງເຟືອງ ຖ້າຍັງຄິດຮອດຄົນອ້າຍເຄີຍກອດຢູ່ທີ່ຜາເຫຼືອງ ໃຫ້ອ້າຍກັບຈາກໃນເມືອງ ຄືນມາເມືອງເຟືອງ ນ້ອງນີ້ຍັງຄອຍ. ເມືອງເຟືອງ ກໍເຟືອງແຫ້ງທົ່ວທົ່ງນາ ແຕ່ໃຈນ້ອງຍິ່ງອ່ອນລ້າ ຄິດເຫັນໜ້າອ້າຍຢູ່ບໍ່ໄຫວ ລົມໜາວພັດໂບກ ໝູ່ວິຫົກຮ້ອງມາຍາມໃດ ຄືຈັ່ງມັນຮ້ອງມາເຕືອນໃຈ ວ່າອ້າຍມີແຟນໃໝ່ໃນເມືອງ ແນມຫາທໍ່ໜໍ່ຄຳຍາມໃດ ຕັ້ງອະທິຖານໃນໃຈ ວອນໃຫ້ອ້າຍກັບເມືອງເຟືອງ ຖ້າຍັງຄິດຮອດຄົນອ້າຍເຄີຍກອດຢູ່ທີ່ຜາເຫຼືອງ ໃຫ້ອ້າຍກັບຈາກໃນເມືອງ ຄືນມາເມືອງເຟືອງ ນ້ອງ